ອົາຊີ້ນມາແຊ່ໃສ່ເກ້ຍ. ປຸງເລີຍບໍ່ແມ່? ກໍປຸງເລີຍນະ. ຫອມແມ່ນເຮົາຊິມາໃສ່ອັນສຸດທ້າຍ. ຄົວແລ້ວ ຄົວໝົດເລີຍຕິ? ຄົວໝົດ. ພໍລາບເຮົາສຸກແລ້ວ ເຮົາກໍຊິເອົາຫອມເລີຍ. ຫອມກໍມີເປັນຫອມລາບ ຫອມປ້ອມ ແລ້ວກໍຫອມບົ່ວເນາະ ຫຼືວ່າຕົ້ນຫອມ ໃສ່ນຳກັນເລີຍ. ນີ້ອາຫານເຊົ້າແລ້ວແລ້ວທຸກຄົນ. ນີ້ກໍເປັນລາບງົວ ແກງເພຍ. ນີ້ແມ່ນອັນອົບຕັ້ງແຕ່ມື້ຄືນນີ້ ເອົາມາອຸ່ນແລ້ວເດ້ນີ້ນະ. ກະແຈ່ວເນາະ ແລ້ວກະມີຜັກກັບ ກະຄືຜັກສະຫຼັດ. ສະບາຍດີທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລຸງຊານ. ມື້ນີ້ເຮົາຈະມີອາຫານເຊົ້າ ກໍຄືອີ່ແມ່ໄປຕະຫຼາດມາເນາະ ໄດ້ອັນຊີ້ນງົວ ແລ້ວກະເປັນເຄື່ອງໃນເນາະ ຊິມາເຮັດລາບ. ນີ້ ມີເພຍພ້ອມຖົງໜຶ່ງ ອັນຊຸດໜຶ່ງ 140,000 ບໍ່ນີ້ ເປັນຊາວ ສີ່ 140,000 140,000 ໄດ້ຊີ້ນກ້ອນໜຶ່ງ ໄດ້ຕັບ ແລ້ວກະເປັນອັນອີ່ຫຍັງເກາະ ເຂົາເອີ້ນຄູຄະນາວ່ານີ້ນະນີ້ ຜັກຂີ້ລິ້ວກໍບໍ່ແມ່ນເນາະ ຜັກຂີ້ລິ້ວມັນເບິດ ເປັນຄູຄະນາວະ ນັ້ນລະ ແລ້ວກໍເຮົານີ້ເອົາມາເຮັດລາບ ແລ້ວກໍເພຍນີ້ ແລ້ວຈຶ່ງຊິໄປລ້າງ ແລ້ວຈຶ່ງຊິມາຊອຍ ແລ້ວກໍໄດ້ຜັກກັບ ຫອມບໍ່ຫອມປ້ອມ ເພຍນີ້ເນາະ ໄດ້ຜັກສະຫຼັດມາກັບລາບ ດຽວໄປລ້າງຊີ້ນກ່ອນ ເອົາສາມນ້ອຍໄປຊິ ຢູ່ໃນຫັ້ນລະ ສາມໃຫຍ່ ເຕັງກັນຢູ່ໃນຫັ້ນລະ. ໂອ້ ຄວັນເລີຍ ຜູ້ຢາກນີ້ຢາກນອນແລ້ວບໍ່ຍອມນອນ ມັນຫຼຸດເລີຍວະ. ເຮັດເຄິ່ງໜຶ່ງເອົາ ລ້າງກ່ອນຈັ່ງມາ. ຕັບກໍໄດ້ສ່ຳນີ້ ເຂົາເຈົ້າຈະບໍ່ໃຫ້ຊື້ຫຼາຍເນາະ ເຂົາຈະຊິໃຫ້ອັນຢ່າງລະໜ້ອຍ ປັນກັນ ບໍ່ຄືຢູ່ວຽງຈັນເນາະ ມັນຄືຢູ່ບ່ອນອື່ນ ຊື້ເທົ່າໃດກໍໄດ້ ຊິຊື້ແຕ່ເຄື່ອງໃນກໍໄດ້ ແລ້ວກໍບໍ່ໃຫ້ຊື້. ລ້າງໄວ້ແມ່ນ. ອໍ ມັນຊິບໍ່ເນົ່າຫວາ ລ້າງໄວ້? ບໍ່ເນົ່າ ບໍ່ເນົ່າດອກ. ມັນຖືກນ້ຳ ມັນຊິບໍ່ເນົ່າ. ຊິຍ່າງນະ. ຍ່າງ. ລ້າງ ດຽວໄປລ້າງຊີ້ນກ່ອນ. ລ້າງໃຫ້. ຫຼັງຈາກທີ່ຊອຍຊີ້ນແລ້ວກໍ ບໍ່ແມ່ນ ລ້າງຊີ້ນແລ້ວກໍຊິມາລວກ ກິນລາບແຕ່ເຊົ້າ. ຄືບໍ່ເຂົ້າ ເຮັດໃສ່ຄົກ. ຕົ້ມເຂົ້າບັກເຢັນ ເຢັນເຢັນ. ມື້ວານນີ້ກິນຄາລາຍ ມື້ນີ້ກິນອັນນີ້ ເຂົາເອີ້ນວ່າຊີ້ນອີ່ຫຍັງ? ໂອ້ ແມ່ເຈ້ຍ ໄປທາງເດີ ບໍ່ຮູ້ລະນີ້ນະ. ເບິ່ງ ເບິ່ງໜ້າ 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 ຈັ່ງຕັດອອກ. ໝຸນຕິວໆ. ຊິໂປ້ ເຮັດລີ້ນຍາວມານີ້ແຫຼະ ດູອີກນະ. ມາຊອຍຊີ້ນ ຊອຍລະຈຶ່ງຟັກ. ບາງຄົນກໍຊອຍເຮັດຕອນນ້ອຍໆ ນ້ອຍໆ ນັ້ນແລ້ວຫັ້ນນະ. ແຕ່ອັນນີ້ຊິມາຊອຍ ແລ້ວຈຶ່ງມາຟັກອີກເທື່ອໜຶ່ງ. ຊອຍຊີ້ນນີ້ຄືເຫັນອັນແຕ່ບຸນບ້ານ ບຸນບ້ານກໍໃກ້ຊິຮອດແລ້ວທຸກຄົນເອີຍ ບຸນບ້ານຄອນວັດເນາະ ວັນທີ 8 ນີ້ ວັນທີ 8 ເດືອນ 3 ກົງກັບວັນອັນ ວັນແມ່ ວັນແມ່ຍິງ ວັນແມ່ຍິງ ວັນແມ່ຍິງສາກົນ. ແມ່ນບໍ່ວະ? ບຸນບ້ານອັນຄອນວັດແລ້ວ ແລ້ວກະບຸນບ້ານເອື້ອຍອູ່ ບຸນບ້ານໂພນມ່ວງ. ແຕ່ກີ້ບຸນບ້ານຄອນວັດນີ້ເປັນອັນ ເປັນບຸນບັ້ງໄຟເດ້ ເປັນບຸນບ້ານທີ່ໃຫຍ່ໃນເຂດອັນ ລ້ອງຊານ ຫຼືວ່າແມ່ນອັນ 516 ວະເນາະ 516 ກໍຍັງມີ 516 ລະແມ່ນເປັນເມືອງລ້ອງຊານຄືກັນ ແຕ່ວ່າຈະຂີ່ລົດໄປປະມານ 40 ນາທີນີ້ແຫຼະ ຢູ່ຕິດກັບນ້ຳງື່ມ 516 ນະ. ດຶກເອັນອອກ ແລະດຽວນີ້ເຂົາເຈົ້າເຮັດສວນຢາງພາລາຫຼາຍ ແລ້ວກະເຊົາເນາະ ລົ້ມເລີກເຊົາເຮັດບຸນອັນບັ້ງໄຟ ເພາະວ່າຢ້ານມັນຕົກໃສ່ອັນສວນຢາງ ເຂົາເຈົ້າແລ້ວຈະເສຍຫາຍຫັ້ນນະ ເສຍຫາຍຫຼາຍລ້ານເລີຍແຫຼະ. ກໍເລີຍວ່າຍຸຕິການເຮັດບຸນບັ້ງໄຟ ແລ້ວມາປ່ຽນມາເປັນອັນເຮັດບຸນພະເວດແທນ. ແຕ່ວ່າເພິ່ນກໍຍັງອັນຈູດບັ້ງໄຟອັນບູຊາຫໍ ກ່ອນຊິມາຮອດລ້ອງຊານນີ້ຈະມີພູຍົມເດ້ເນາະ ມັນຈະມີຫໍອັນຍາພໍ່ພູຍົມ ເຈົ້າພໍ່ພູຍົມ. ແຕ່ລະປີທຸກປີເນາະ ນາຍບ້ານ ຫຼືວ່າພວກ ຊິວ່າຈັ່ງໃດວະ ອັນຢູ່ວັດຫັ້ນນະ ອີ່ຫຍັງເກາະ ເຂົາເອີ້ນວ່າອີ່ຫຍັງວະ ເຈົ້າອາວາດວະ ຫັ້ນນະ ອັນໄປຈູດບັ້ງໄຟ ເພື່ອບູຊາຫໍອັນເຈົ້າພໍ່ພູຍົມເນາະ ຍາພໍ່ພູຍົມ ເຈົ້າພໍ່ພູຍົມ. ແລ້ວກະຢູ່ບ້ານເຮົານີ້ກະເຮັດເປັນບຸນພະເວດຊີ້ນະ ບຸນພະເວດກະຄື ເອີ້ນແຂກເອີ້ນຄົນມາກິນເຂົ້າຢູ່ເຮືອນເນາະ ກິນເຂົ້າປຸ້ນ ກິນເຂົ້າຕົ້ມໄປຊີ້ແຫຼະ. ແຕ່ວ່າຢູ່ເຮືອນຕິກນີ້ບໍ່ໄດ້ເຮັດຫຼາຍປີແລ້ວ ບໍ່ໄດ້ຄ້ຳມາຫຼາຍປີແລ້ວ ກະເລີຍວ່າບໍ່ໄດ້ເຮັດ. ແຕ່ກີ້ຫັ້ນເຮັດທຸກປີ ທຸກປີຕອນຍັງນ້ອຍເນາະ. ອີ່ພໍ່ອີ່ແມ່ເນາະເຮັດ. ນີ້ ອັນນີ້ແມ່ນເຮົາຈະຕົ້ມອັນຕັບກັບເອັນເນາະ ໄວ້ກ່ອນ ເພາະວ່າເຮົາຈະເຮັດແກງ. ຕັບຫັ້ນເຮົາຈະຕົ້ມ ແລ້ວເຮົາຈຶ່ງຊິເອົາມາຊອຍ. ອັນນີ້ເປັນເຂົ້ານ້ອງສົມລິດ ກຳລັງຕົ້ມຢູ່ ແລ້ວຈຶ່ງເອົາມາບົດ. ສ່ວນອັນຄຸກຄະນາ ນີ້ ຂ້າງໃນ ອີ່ແມ່ໃສ່ນ້ຳຮ້ອນ ວ່າເພິ່ນວ່າຊິຂູດອອກ. ບໍ່ຂູດກໍໄດ້ຕິບໍ ມັນກິນອັນນີ້ຄືກັນ. ອອກຍາກ. ຕົ້ມນ້ຳຮ້ອນລວກ. ຄືວ່າເຂົາເຫັນກິນກໍບໍ່ເປັນເດຕິບໍ? ຊິເປັນຫຍັງ? ນີ້ ຂູດເອງ. ປ່ຽນໃຈບໍ່ຂູດລະ ຕົ້ມແລ້ວຈຶ່ງຊິຂູດຫວາ? ເອີ ຄັນຢາກໃຫ້ຂາວກໍຂູດ ບໍ່ຢາກຂາວກໍຢ່າ. ໄດ້. ເປັນຫຍັງ ມັນກໍບໍ່ໄດ້ຮັດກັນຢ່າງ ເພິ່ນຊິຂູດ ສຸດທ້າຍຂູດບໍ່ອອກ ປ່ຽນໃຈມາຕົ້ມຄືເກົ່າ. ນ້ຳບໍ່ຮ້ອນ. ຫຼັງຈາກທີ່ຊອຍແລ້ວຊິມາຟັກ. ຟັກກະບໍ່ໝຸ່ນປານໃດເນາະ ໜ້ອຍໜຶ່ງເນາະ. ຟັກເທື່ອໜ້ອຍ. ໄດ້ບໍ່? ເຕີມ. ຊິບໍ່ໝຸ່ນໂລດ. ງເຄື່ອງໃນກ່ອນ. ຕົ້ມໄປດົນເຕີບລະ ເປື່ອຍລະຕິບໍ່ເນາະ? ໄດ້ແລ້ວແມ່. ຫົດເລີຍ ຢ້ານມັນບໍ່ເປື່ອຍ ຢ້ານມັນຫຍາບ. ນ້ຳດຳໆ ແມ່ນເອົາເພຍຢອດໃສ່ໜ້ອຍໜຶ່ງ. ແຊ່ ປະມັນເຢັນ ຂົ້ວໝົດຊີ້ນກ່ອນບໍ? ແຊ່ເພຍກ່ອນນະ. ແຊ່ກ່ອນຫວາ? ປະອັນນີ້ເຢັນ ເຢັນແລ້ວກໍຈັ່ງຊິອັນ ແຂກແຍກໆຢູ່. ເອົາອັນເພຍໄວ້ກ່ອນຫຼາຍໂພດ. ເໝັນກັນນະ ຂີ້ງົວອ່ອນ. ແມ່ກໍຊິເອົາຊີ້ນມາແຊ່ໃສ່ເພຍ. ປຸງເລີຍບໍ່ແມ່? ກໍປຸງເລີຍນະ. ປຸງແລ້ວ ແລ້ວກໍໄປຂົ້ວເລີຍນະ. ໃສ່ປາແດກ ໃສ່ຫຍັງແລ້ວກໍໃສ່ເກືອແລ້ວ. ເພຍນີ້ເດ້ ໃສ່ມື ມັນພໍດີ ມັນອ່ອນ ມັນກໍບໍ່ບອກອີກເດ້. ພໍລະ ພໍລະ. ອີແມ່ໃສ່ລະເພຍ. ໃສ່ແລ້ວ ໃສ່ຕອນອອກຫັ້ນນະ. ໝາກເຜັດປົ່ນທັງໝົດຫວາ? ເຮັດເຜັດປົ່ນ. ເຜັດປົ່ນ ເຜັດ ເດ້ ຕຳ ເອົາໃສ່ຈີ່ຫວານ ທີ່ສຸບຜັກ. ຄົນໃຫ້ອັນເພຍມັນເຂົ້າຊີ້ນ ເຂົ້າເນື້ອ ເຂົ້າໜັງ. ມາຊອຍອັນນີ້ ໂອ້ ຍັງອອກຄວັນຕວດໆ. ເຢັນໃຫ້ ຢູ່ນີ້ອີ່ພໍ່ ຂະຍໍໄອ. ອັນນີ້ມັນຕັບ ຕັບຕົ້ມສຸກ. ຢາກກິນເຂົ້າເລີຍ. ມາ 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 ເອົານົມໃຫ້ມັນກິນດິ. ມັນບໍ່ກິນເດ້ນົມ. ມັນຫິວເຂົ້າ. ສຸກ ສຸກແລ້ວ ບໍ່ທັນໄດ້ປັ່ນ. ມັນກໍບໍ່ໄດ້ຫຍາບ ມັນເປັນນ້ຳຕົ້ມດົນເນາະ. ກະເພາະງົວ. ຈົ່ມອີ່ຫຍັງ? ຈົ່ມຊິກິນນັ້ນ ມັນໜາແຊບ. ເອັນແມ່ນບໍ່ອັນນີ້? ບໍ່ແມ່ນ. ນຸ້ມໆ ເນຍ ກໍຄືກະເພາະອັນໝູຫັ້ນລະ. ນີ້ແຫຼະ ເຮັດອັນນີ້ຍາກຍາກ. ຖ້າແຕ່ເຜັດ ເປືອກມັນໜາ. ຂະໜາດຕຳກໍຍັງຕຳຍາກລະ. ເຊີອັນເທົ່ານັ້ນພໍລະ. ຊີ້ນມັນຫຼາຍ. ເອົາເຜັດແຫ້ງກັບເຜັດບໍ່ແຫ້ງ. ບໍ່ຂາດຊະມັນ. ໂອ້ຍ ບໍ່ຖ່າຍໄປໄດ້ນະ. ມື ໃສ່ບັກເຜັດກະທຽມຊອຍ ໃສ່ເຂົ້ານີ້. ບໍ່ໄດ້ໃສ່ເຂົ້າຂົ້ວ. ຂາດບໍ່ໄດ້ເລີຍເຂົ້າຂົ້ວ ມັນບໍ່ຫອມ. ຫອມແມ່ນເຮົາຊິມາໃສ່ອັນສຸດທ້າຍ ຂົ້ວແລ້ວຈຶ່ງເອົາໃສ່ແລ້ວກໍປຸງ. ຊີມເບິ່ງແມ່. ຄືວ່າແຫ້ງແທ້ຫວາ? ເອົາເບິ່ງເຊີ ວ່າເພຍມັນໜ້ອຍ. ໃສ່ເບິດແລ້ວກໍແລ້ວ. ຊີມ ຊີມ. ຄືຫຍັງ? ຈ້ຳເກືອ ນ້ຳປາ ເພາະວ່າເມື່ອກີ້ບໍ່ໄດ້ໃສ່ ອີ່ແມ່ໃສ່ອັນນັ້ນນຳ ເກາະເພຍລະຢ້ານມັນເຄັມ. ໃສ່ແຕ່ນ້ຳປາແລ້ວອະ. ໃສ່ນົວໄດ້ແລ້ວ ແລ້ວລະ ເອົາໄປແຕ່ໃສ່ກໍໄດ້. ໃສ່ອີກ ເຄັມນີ້ບັດນີ້. ເຄັມເບິ່ງ. ເອົາເລີຍ. ໃສ່ປາແດກ. ໜ້ອຍເດີ ເອີ ມັນບໍ່ເຄັມ. ໄດ້ລະ. ເອົາ ແກງອີ່ແມ່. ເອົານັ້ນໃສ່ໄປ ເອົາຫອມໃສ່ ກັບຜັກອີເລີດ. ແກງຜັກອີເລີດໃສ່. ຕົ້ນຫອມ. ແກງເພຍ ຂົມຢູ່ບໍ່ເພຍນະ? ຂົມ. ຊີມ ຄົວໝົດເລີຍຕິ? ຄົວໝົດ. ຜູ້ໃດມັກກິນລາບດິບແລ້ວກະໄດ້ເນາະ. ແຕ່ກີ້ມີແຕ່ອີ່ພໍ່ກິນ ອັນນີ້ບໍ່ກິນລະ. ຊອຍໄວ້ໃສ່ລາບ. ນັ້ນລະຫວາ? ຫຼັງຈາກທີ່ອັນຂົ້ວຊີ້ນ ອັນຂົ້ວລາບເຮົາສຸກແລ້ວ ເຮົາກໍຊິເອົາຫອມເລີຍ. ຫອມກໍມີເປັນຫອມລາບ ຫອມປ້ອມ ແລ້ວກໍຫອມບົ່ວເນາະ ຫຼືວ່າຕົ້ນຫອມ ໃສ່ນຳກັນເລີຍ. ມັນເຢັນກໍຈະອັນຫອມໃສ່ກວ່າ. ເອີ ຂົ້ວໆ ແລ້ວເອົາລົງໂລດ. ພໍລະ ເອົາລົງເອົາໄໝ? ນີ້ ບັດເພິ່ນເຮັດແກງ ເພິ່ນພັດຢ້ານອັນຫອມບໍ່ສຸກ ເອົາລົງຄົນໆ ແລ້ວປຸງ ເພິ່ນວ່າຢ້ານຫອມບໍ່ສຸກ. ເພິ່ນລາບໄວ້. ເອົາ ອັນນັ້ນກໍລາບ ອັນນັ້ນກໍແກງ. ສຸກໂພດ. ລາບເພື່ອຈະເຮັດຂົ້ວນັ້ນນະ. ເຮັດແນວນີ້ວະ ຊັ້ນກໍຄົນເອົາ. ຕັກໃສ່ຈານເລີຍ ຈານຕົວນີ້ເຍີ ເອົາໄວ້ກິນສວຍອີກເດ້ນີ້ນະ. ເອີ ຫຼາຍປານນັ້ນກໍກິນໝົດ. ເອົາໄວ້ສາມເກົ່າ. ຊິວເວີກໍເອົາໄວ້ກິນສວຍກັນເນາະ. ນີ້ອາຫານເຊົ້າແລ້ວແລ້ວທຸກຄົນ. ນີ້ກໍເປັນລາບງົວ ແກງເພຍ. ນີ້ແມ່ນອັນອົບຕັ້ງແຕ່ມື້ຄືນນີ້ ເອົາມາອຸ່ນແລ້ວເດ້ນີ້ນະ. ກະແຈ່ວເນາະ ແລ້ວກໍມີຜັກກັບ ກໍຄືຜັກສະຫຼັດນີ້ເນາະ. ອາຫານເຊົ້າກໍຊິປະມານນີ້ແຫຼະມື້ນີ້. ອັນນີ້ແມ່ນຊິຫອບໄປໃຫ້ນ້ອງສາວຢູ່ໂຮງຮຽນ ກໍຄືໃສ່ກ່ອງ ໃສ່ຕິດໂຕໄປແບບນີ້ ແລ້ວກໍຜັກກັບ. ເອົາໃຫ້ ແມ່ຫອບເຂົ້າໄປກິນຢູ່ໂຮງຮຽນ ເຂົ້າແພັກຊິໜຽວ ເຂົ້າໜຽວແພັກ ເຂົ້າໜຽວໃສ່ກໍແພັກ. ໂອ້ ບໍ່ໄດ້ເອົາເຜັດມາກັບເລີຍ. ຄັກ. ເລີກຫຼິ້ນແລ້ວຕິຊັ້ນ. ກິນກ່ອນຈັ່ງໄປ. ມາເດີທຸກຄົນ ມາເຂົ້ານຳກັນເດີ. ກິນລາບ. ໂອ້ຍ ໃຫ້ນອນຫຼັບນະ. ສົມລິດນອນລະ ຫຼັບລະ ບໍ່ໄດ້ກິນເຂົ້າຊ້ຳ ກິນນົມ 9 ໂມງ. ມັນຢາກນອນແຕ່ເຊົ້າ ຊິນອນແລ້ວບໍ່ຍອມນອນ ຂັດແອວ. ມີແຕ່ເມນູຕັງສົ່ງ ຊີ້ນໝູ. ຍ່າງເກືອເປັນ ເອົານ້ຳປາໃສ່. ສະຫຼັດນີ້ກໍຫວານ. ມາລະ.